ໄດ້ຝັນດີຢູ່ບໍ່? ນອນເຮືອນໃໝ່. ໂດຍ. ເປັນຈັ່ງໃດ ໃຫ້ນ້ອງອ້ຳນອນຫ້ອງໃດ? ນອນຫ້ອງເໜືອ. ນອນຫ້ອງເໜືອນີ້ບໍ່? ໂດຍ. ເອົາ ພາກັນລັອກໄວ້ຄັກອີ່ຫຼີບາດນີ້ເນາະ. ໂດຍ. ຫ້ອງໃຜຄົວລາວ ພີ່ນ້ອງເອີຍ. ຫຍັງຊະນະ? ຫາກະເອົາມາຕັ້ງມື້ຄືນນີ້ ເອົາມາໄວ້ເຄື່ອງກິນ. ອໍ ຄົວບໍ່? ແມ່ນ. ໂອ້ ເອົາໄວ້ຕັ້ງເຄື່ອງກິນ. ໂດຍ. ກຳລັງເຮັດແລ້ວນີ້ບໍ່? ແລ້ວແຕ່ເຫິງແລ້ວ ຫາກະເອົາມາຕັ້ງ. ເຮັດຢູ່ໃສນີ້? ເຮັດພໍມີຢູ່ຫຼັງນີ້. ຜູ້ໃສ່ນ້ຳໄວ້ຢ່າງດີເລີຍເນາະ. ໂດຍ ຢ້ານປວກຂຶ້ນ. ຄັນໄດມາພີ້ ຂຶ້ນທາງໃດກໍໄດ້ເນາະ. ໂອ້ໂຕ ລັອກໄວ້ຄັກອີ່ຫຼີເຮືອນນີ້ກະເນາະ. ໂດຍ. ຕອນເວັນນະບໍ່ໄດ້ພາກັນຢູ່ບໍ່ນີ້ນະ? ບໍ່ ໄປຢູ່ພຸ້ນ. ກາງຄືນລະມານອນ ມັນຮ້ອນ. ກາງຄືນນະມານອນຢູ່ນີ້ເນາະ. ໂດຍ. ກາງເວັນນະໄປຫຼິ້ນຢູ່ພຸ້ນ. ໂດຍ. ຄັກແລ້ວ ພີ່ນ້ອງເອີຍເນາະ. ໄຟຟ້າກໍມີແລ້ວບາດນີ້. ໂດຍ. ໃຜມາເດີນໄຟໃຫ້? ຊ່າງໝານ. ຊ່າງໝານບໍ່? ໂດຍ. ທາງຊ່າງເພິ່ນມາເດີນໄຟໃຫ້ເນາະ. ໂດຍ. ມາຢ້ຽມມາຈອບເບິ່ງທາງບ່າວກະເນາະ. ໂດຍ. ບາດນີ້ພີ່ນ້ອງເອີຍ ພາກັນໄປນອນຢູ່ພຸ້ນເບິດບໍ່ຈັກ ຄືລັອກໄວ້ເບິດອັນນີ້ເນາະ. ເຮືອນໃໝ່ລັອກໄວ້ບໍ່? ນອນຢູ່ເຮືອນເກົ່າ. ນຶກວ່ານອນຢູ່ເຮືອນເກົ່ານະ ໃນເຮືອນໃໝ່ນອນຢູ່ເຮືອນເກົ່າຢູ່. ໂອ້ ເນາະ ສະບາຍດີເດີພີ່ນ້ອງເດີເນາະ ສະບາຍດີ. ໂຕ ບໍ່ໄດ້ມາແຕ່ດົນເນາະ. ໂດຍ. ຕັ້ງແຕ່ມື້ຂຶ້ນເຮືອນຂຶ້ນຊານພຸ້ນພີ່ນ້ອງເອີຍ. ເປັນຈັ່ງໃດ ຄົນຫຼາຍບໍ່? ກໍບໍ່ຫຼາຍປານໃດ. ບໍ່ຫຼາຍປານໃດ. ໂດຍ. ມີໃຜແດ່ມາໃນມື້ນະ? ສາວບຸນກັບຊ່າງໝານ. ສາວບຸນກໍມາແມ່ນບໍ່? ໂດຍ. ເພິ່ນມາຕອນຊ່ວງໃດ? ພໍດີທັນ. ພໍດີທັນບໍ່? ໂດຍ. ຈັກໂມງເພິ່ນ 8 ໂມງ 9 ໂມງ. ອໍ ໂດຍ ໂດຍ ທາງບ່າວແສງກໍບໍ່ໄດ້ເຂົ້າມາເນາະ. ໂດຍ. ກໍຂໍໂທດຂໍອະໄພນຳຫຼາຍໆ ບໍ່ໄດ້ເຂົ້າມາມື້ນັ້ນ ກໍພໍດີວ່າຕິດວຽກແດ່ພີ່ນ້ອງເອີຍເນາະ. ມາສາຍເດກູມາເນາະ. ໂດຍ. ເປັນໄດ ຝັນດີຢູ່ບໍ່? ນອນເຮືອນໃໝ່. ໂດຍ. ເປັນໄດ ໃຫ້ນ້ອງອ້ຳນອນຫ້ອງໃດ? ນອນຫ້ອງເໜືອ. ນອນຫ້ອງເໜືອນີ້ບໍ່? ໂດຍ. ເອົາ ພາກັນລັອກໄວ້ຄັກອີ່ຫຼີບາດນີ້ເນາະ. ໂດຍ. ຫ້ອງໃຜຄົວລາວພີ່ນ້ອງເອີຍ. ຫຍັງຊະນະ? ຫາກະເອົາມາຕັ້ງມື້ຄືນນີ້ ເອົາມາໄວ້ເຄື່ອງກິນ. ອໍ ຄົວບໍ່? ແມ່ນ. ໂອ້ ເອົາໄວ້ຕັ້ງເຄື່ອງກິນ. ໂດຍ. ກຳລັງເຮັດແລ້ວນີ້ບໍ່? ແລ້ວແຕ່ເຫິງແລ້ວ ຫາກະເອົາມາຕັ້ງ. ເຮັດຢູ່ໃສນີ້? ເຮັດພໍມີຢູ່ຫຼັງນີ້. ຜູ້ໃສ່ນ້ຳໄວ້ຢ່າງດີເລີຍເນາະ. ໂດຍ ຢ້ານປວກຂຶ້ນ. ຄັນໄດມາພີ້ ຂຶ້ນທາງໃດກໍໄດ້ເນາະ. ໂອ້ໂຕ ລັອກໄວ້ຄັກອີ່ຫຼີເຮືອນນີ້ກະເນາະ. ໂດຍ. ຕອນເວັນນະບໍ່ໄດ້ພາກັນຢູ່ບໍ່ນີ້ນະ? ບໍ່ ໄປຢູ່ພຸ້ນ. ກາງຄືນລະມານອນ ມັນຮ້ອນ. ກາງຄືນນະມານອນຢູ່ນີ້ເນາະ. ໂດຍ. ກາງເວັນນະໄປຫຼິ້ນຢູ່ພຸ້ນ. ໂດຍ. ຄັກແລ້ວພີ່ນ້ອງເອີຍເນາະ. ໄຟຟ້າກໍມີແລ້ວບາດນີ້. ໂດຍ. ໃຜມາເດີນໄຟໃຫ້? ຊ່າງໝານ. ຊ່າງໝານບໍ່? ໂດຍ. ທາງຊ່າງເພິ່ນມາເດີນໄຟໃຫ້ເນາະ. ໂດຍ. ມາຢ້ຽມມາຈອບເບິ່ງທາງບ່າວກະເນາະ. ໂດຍ. ເປັນຈັ່ງໃດ ມາຖາມຂ່າວເບິ່ງກ່ອນ ບໍ່ໄດ້ມາແຕ່ດົນພີ່ນ້ອງເນາະ. ຕັ້ງມື້ຂຶ້ນເຮືອນຂຶ້ນຊານ ບັດບໍ່ໄດ້ມາເຮັດເຮືອນໃຫ້ແລ້ວ ບັດມີຈີດີພີ່ນ້ອງເອີຍເນາະ. ຕ້ອງຂໍໂທດຂໍອະໄພນຳຫຼາຍໆ ທາງບ່າວແສງກະເນາະ ທີ່ບໍ່ໄດ້ມາ. ເຫັນຄົນກໍມາຫຼາຍຢູ່ເນາະ. ໂດຍ. ມີແຕ່ພີ່ນ້ອງແຫຼະເນາະມາເນາະ. ໂດຍ. ພາກັນເຮັດຫຍັງຊະດຽວນີ້? ໄດ້ເຮັດ ຮະ? ເອົາ ພາກັນເຮັດວຽກຫຍັງຊະຊຸມື້ນີ້? ບໍ່ໄດ້ຮຽນບໍ່ນຳ? ບໍ່ ຄູອັນພັກເອົາບຸນມື້ວານນີ້. ຄູເພິ່ນພັກ. ຜົມວ່າແຕ່ຫາສອນຫຍັງເດ້ທາງນັ້ນເນາະ. ສອນນຳຮວກບໍ່? ຍາມນີ້ຊິມີນຳຮວກຕິ? ຖາມໄປໄດ້ບໍ່? ໂອ້ຍເນາະ ໂຍ ເຫັນຖືແງງເນາະ ຊ່ອນປາໄປຊັ້ນເນາະ. ໂດຍ. ຊ່ອນປາແບບໃດ? ຊ່ອນຢູ່ໃສຍາມນີ້? ຊ່ອນປາ ຊ່ອນຢູ່ຫ້ວຍ. ເອີ. ເອີ ໄດ້ຢູ່ເນາະ. ໝານຢູ່ເນາະ. ເອີ ໂອ້ ມາແຕ່ຫ້ວຍແຕ່ຮ່ອງພຸ້ນ ພີ່ນ້ອງເອີຍ. ບໍ່ໄດ້ໄປຕ່ອຍໄຂ່ມົດແດງບໍ່? ມາຢືນຢູ່ພີ້ ມັນຈັ່ງນັ້ນແດ່ ພີ່ນ້ອງເອີຍ ເນາະ. ອາກາດກໍຮ້ອນເອົ້າມື້ນີ້. ນ້ອງອາມບໍ່ໄດ້ໄປໂຮງຮຽນຕິ? ໂດຍ ບໍ່ໄດ້ໄປ. ເອີ ຈັນ ມື້ວັນຈັນນີ້ກໍໄດ້ໄປແຫຼະ. ເອີ ມື້ວັນຈັນເນາະ. ໂດຍ. ເພາະວ່າມື້ນີ້ກໍວັນສຸກ ເພິ່ນຄູນໄປລວມບໍ່? ປີໃໝ່ໄປຫຼິ້ນຢູ່ໃສປີໃໝ່ນີ້? ຍັງບໍ່ຮູ້ ລາງເທື່ອກໍບໍ່ໄດ້ໄປ. ເອີ ຫຼິ້ນຢູ່ເຮືອນນີ້ແຫຼະເນາະ. ໂດຍ. ຫຼິ້ນຢູ່ເຮືອນກໍມ່ວນຄືກັນ ພີ່ນ້ອງເອີຍເນາະ. ໂດຍ. ຫຼິ້ນກັບເອື້ອຍແຫຼະ. ເອີ ມາຕັ້ງໃຫ້ນີ້ກໍຢູ່ ເອີ ເອົາແຫຼະ ຫົດກັນຢູ່ນີ້ແລ້ວ ມັນຈັ່ງເຢັນເນາະ. ໂດຍ. ເອີ ບໍ່ໄດ້ຕິດວຽງຈັນບໍ່? ພີ່ອ້າຍບໍ່ໄດ້ໄປຕິດວຽງຈັນບໍ່? ລາວໄປບໍ່? ໄປກໍບໍ່ພໍໄດ້. ຕ້ອງໄປຕິດກາງຄືນຈັ່ງໄດ້. ແມ່ນ. ຍັງບໍ່ຫຼາຍ ຕິດທ້ອງຢູ່. ຫຼືວ່າມັນເບິດນຳແລ້ວບໍ່ເນາະ? ບໍ່ເບິດດອກ ຍັງຢູ່. ຍາມນີ້ ວ່າແຕ່ເກົ່າ ຫຼືວ່າມັນເປັນນ້ຳມັນຮ້ອນ ຫຼືວ່າມັນຈະບໍ່ໄດ້ຍິນເນາະ. ບາງເຮົາໄປບາງບ້ານມັນມີຫຼາຍເດ້ ພີ່ນ້ອງເອີຍເນາະ. ພໍດີວ່າມື້ນີ້ກະມີໂອກາດນະ ພີ່ນ້ອງເອີຍເນາະ ໄດ້ແວະມາຢ້ຽມມາຢາມທາງນ້ອງອ້ຳເພິ່ນເນາະ. ກະມາອັບເດດໃຫ້ທາງຜູ້ໃຫຍ່ເພິ່ນເບິ່ງຫັ້ນແຫຼະ ພີ່ນ້ອງເອີຍເນາະ. ເຮົາກະບໍ່ໄດ້ມາຕັ້ງແຕ່ມື້ນັ້ນພຸ້ນ. ເອີ ເປັນ ມື້ນັ້ນກໍເຮົາໄປງານນັ້ນ ງານແຕ່ງອັນສາວສີ ສາວສີເດ້. ແມ່ນບໍ່? ຮະ? ເອີ ສາວສີມື້ນັ້ນເດ້ ເຈົ້າ ມື້ເຈົ້າໄປງານບຸນນັ້ນເດ້. ຂ້ອຍຕິດບຸນເນາະ. ຖ້າບຸນແລ້ວກໍໄປຄືກັນ ແຕ່ວ່າອອກຈາກຫັ້ນກໍພໍດີພາອັນນັ້ນໄປຢູ່ພຸ້ນເດ້ ໄປຄອບຄົວໄປແດ່ມື້ນັ້ນນະ ກໍເລີຍບໍ່ໄດ້ມາ. ຕິດບຸນແກງມື້ນັ້ນ. ຮ້ອນອ້າວພໍສົມຄວນມື້ນີ້ກໍໄດ້ເນາະ. ເວົ້ານຳກວ່ານີ້ເນາະ ຖ້າຈະຖາມບັດນີ້ເນາະ. ໂອ້ຍ ບໍ່ໄດ້ພໍ້ກັນດົນກໍຍັງບໍ່ຈັກເຂົາເວົ້າວ່າໄດ້ເນາະ. ລືມເປີດໄວ້ຈ້ະ. ຮະ? ລືມເປີດໄວ້ຈ້ະ. ໂອ້ຍເນາະ ຖ້າຈະຖາມຈະເວົ້ານຳກັນນີ້ເນາະ ພໍເວົ້າດີກວ່ານີ້. ເອີ ມີແຕ່ຍິ້ມຢ່າງດຽວເນາະ. ໂອ້ຍ ໂອ້ຍເນາະ. ໄດ້ຫຍັງສູ່ແຂກຄົນກິນມື້ນະ? ໄດ້ຫຍັງ? ຊີ້ນໝູ. ຊີ້ນໝູບໍ່? ໂດຍ. ຊີ້ນໝູສາວບຸນເພິ່ນຊື້ມາບໍ່? ໂດຍ. ຈັກໂລມື້ນະ? 12 ໂລ ທັງຕັບທັງຊີ້ນ. ເພິ່ນ ທາງເອື້ອຍເພິ່ນໂທມາຫຼິ້ນນຳຢູ່ບໍ່? ບໍ່ໄດ້ໂທ. ເອີ ຊ່ວງນີ້ເພິ່ນກະງຽບໆໄປກ່ອນເນາະ. ໂດຍ. ຄືວ່າແຫຼະ ເພິ່ນກະວຽກງານ ຄາວຽກຄາງານເພິ່ນນັ້ນແຫຼະ ພີ່ນ້ອງເອີຍ. ໂດຍ. ເພາະວ່າທາງເອື້ອຍເພິ່ນກະກັບຕັ້ງແຕ່ດົນເຕີບແລ້ວເນາະ. ກັບ ໂດຍ ພຸ້ນແຫຼະ ອັນປະເທດໃດພຸ້ນນີ້ເນາະ. ເພິ່ນຢູ່ໃສນະ ທາງບໍ່ແສນກໍບໍ່ຈັກ ອັນໝ່ອງເພິ່ນຢູ່ນະ ພີ່ນ້ອງເອີຍເນາະ. ບັດລັດອັນນັ້ນເນາະ ແຕ່ວ່າບໍ່ຮູ້ວ່າຢູ່ລັດໃດເນາະ. ຫຼາຍລັດເນາະ. ເອີ ຫຼາຍລັດເດ້ພີ່ນ້ອງ ຢູ່ຕ່າງປະເທດຢູ່ຫາ ມັນມີຫຼາຍລັດເນາະ ໝາຍຄືບ້ານເຮົານີ້ແຫຼະເນາະ. ບ້ານເຮົາ ເອີ ຢູ່ລາວຢູ່ ແຕ່ວ່າມັນມີແຂວງນັ້ນແຂວງນີ້ ເມືອງນັ້ນເມືອງນີ້ຊີ້ນະເນາະ. ກໍຊິເປັນປະມານນີ້ແຫຼະພີ່ນ້ອງເອີຍ. ເອີ ແມ່ຈັນຮ້ອງຍອດໆ ໄປຫາຕິດແມ່ຈັນເດີ ຕິດໄດ້ຫຼາຍ ໂທບອກວ່າຊິມາຊື້ຊ່ອຍ. ໄດ້ ຍັງບໍ່ເຫັນໂຕນີ້ຕິ ຮ້ອງຢັນຢັນຢູ່. ໂອ້ ຢູ່ໃສໂຕນີ້ ຄືຮ້ອງຢັນຢັນຢູ່ ຄືບໍ່ເຫັນຢູ່ແລ້ວເນາະ. ເອີ ເປັນຈັ່ງໃດເອື້ອຍ ຫວ່ານຕາເພິ່ນເປັນຈັ່ງໃດຊຸມື້ນີ້? ກໍຄືເກົ່າແລ້ວນະ. ເຮັງ ຖືພາອີກບໍ່ນີ້? ບໍ່ ຂໍອະນຸຍາດເນາະ ຂໍໂທດຫຼາຍໆ ນີ້ກໍຖືພາອີກແລ້ວເນາະ. ກິນຫຼາຍຊື່ເນາະ. ຮະ? ຂ້ອຍກິນຫຼາຍ ແຕ່ວ່າອັນວ່າມີຄົນຮ້ອຍອີກນະເນາະ. ແລ້ວຜູ້ນ້ອຍໄປທາງໃດລະ ຜູ້ນ້ອຍນະ? ເອີ ນອນເບິດເລີຍທັງ ເອີ ແຕ່ເກົ່າມາເວົ້າແວະໆໄດ້ແຕ່ເກົ່າເນາະ. ເອົາ ມີແຕ່ວ່າຈັ່ງຊັ້ນແຫຼະພີ່ນ້ອງເອີຍເນາະ ເຮືອນຊານແລ້ວ ແລ້ວກໍພາກັນເຮັດກັນຫາໄປບັດນີ້ເນາະ. ຝັນດີຢູ່ແລ້ວຫວາ? ໂດ ຝັນດີຢູ່ ນ້ອງບໍ່ໄດ້ຝັນຫຍັງເລີຍ. ປອດໄພແລ້ວບັດນີ້ເນາະ ເຮົາ ໄຂເບິ່ງຢູ່ ຕຶກໆຢູ່ລະ ຂ້າງໃນ ໄຂເບິ່ງຢູ່ຫະ. ບຸກຫ້ອງໃຫ້ມື້ນີ້ໄດ໋ ບຸກຫ້ອງກ່ອນ ບຸກຫ້ອງກ່ອນ ບຸກຫ້ອງກ່ອນກ່ອນມື້ນີ້ ບຸກເລີຍເນາະ. ເບິ່ງກ່ອນ ບໍ່ ຫ້ອງກວ້າງອີ່ຫຼີໄດ໋ ມັນຍາວເນາະ. ເບິ່ງຢູ່ຫ້ອງຜູ້ສາວເປັນຈັ່ງໃດ. ປ່ຽນໃໝ່ ປ່ຽນໃໝ່. ໃສ ບໍ່ໄດ້ມີມຸ້ງມີຫຍັງບໍ່ນ້ອງ? ມີ ເດ້ ມຸ້ງຢູ່ກໍມີຢູ່ ບໍ່ມີຍຸງ. ນອນໄປຊິໄດ້ບໍ່ນີ້? ໂທ້ ເນາະ. ອາຕະລິ ພັດລົມ ນີ້ສັ່ງມາ ຊື້ມາໃໝ່ເຫັນບໍ່? ມີພັດລົມຕົວໜຶ່ງເນາະ. ໂອ້ຍເນາະ ສ່ຳໃດຊິນອນ ພີ່ນ້ອງເອີຍ ກວ້າງຄັກຊ່ຳເນາະ. ທາງນັ້ນກະ ກໍຄືຊິອາກາດເຢັນ ກາງເວັນລະຮ້ອນນະ. ອາກາດ ບໍ່ ກາງເວັນນະ ມັນ ເວລາອັນແດດນະ ມັນປູນເດ້. ແມ່ນ. ມັນປູນ ມັນອົມຄວາມຮ້ອນໄວ້ແຫຼະ. ມັນ ພຸ້ນ ຖ້າອັນ ຊ່ວງອາກາດຊິເລິກໜ້ອຍ ພຸ້ນແຫຼະຈັ່ງເຢັນເນາະ. ເປີດພັດລົມຮັດຕະລີໄດ້ໃສ່ເນາະ. ອາ ກາງຄືນເນາະ ໄປຊື້ເປີດ ເພາະວ່າ ອັນນີ້ໄດ້ໃສ່ ອັນດຽວກັນບໍ່? ເບິ່ງຢູ່ຫະ ໂດຍ ໃສ່ເບິ່ງຢູ່. ໂອ້ ແຕ່ອັນນີ້ໃຫຍ່ກວ່ານ້ອຍເນາະ. ໂດຍ. ເປີດລະບົບເລີຍນີ້ ທຳມະດາ. ລັອກແລ້ວບໍ່ເນາະ? ຍັງບໍ່ທັນລັອກເລີຍ ໄວ້ລັອກບໍ່? ອັນນີ້ເພິ່ນມີອັນສາດໃຫ້ປູຢູ່ເນາະ. ໂດຍ. ດີແຕ່ວ່າມີຟືນ ມີໄຟຟົງໄຟຟ້າແຫຼະເນາະ. ໂດຍ. ໂອ້ ຄົນຊິນອນທາງພີ້ ນອນທາງນີ້ເນາະ. ໂດຍ. ຄົນຊິນອນທາງເໜືອ. ເອົາແບບວ່າມັນ ເພິ່ນຖະໜັດແບບຊີ້ເນາະ. ຊ່າງມາ ໃຫ້ກະຫຼານໄຟຢູ່ໃສລະເນາະ? ຢູ່ໃນ ອໍ ຢູ່ນີ້ບໍ່? ໂດຍ. ເຂົ້າມາໃນຫ້ອງກະມີແຕ່ຜ້າຫົ່ມຜ້າແພນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ແຕ່ວ່າເຮົາມາຖ່າຍໃຫ້ພີ່ນ້ອງເບິ່ງນີ້ແຫຼະ. ໃຄຢູ່ດອກ ມັນໂລ່ງຢູ່ ມັນສູງຢູ່ເນາະ. ໂດຍ ມັນສູງ. ເອົາ ຄ່ອຍເຮັດຄ່ອຍຫາໄປ ມີຫຍັງກະຈັ່ງມາ ເຂົ້າມາເລື້ອຍໆເນາະ. ເລື່ອງກະລຸມກະໂລ ແລ້ວກະຈັ່ງວ່າກັນ ໂຕນີ້ ຫາເງິນຫາຄຳໄດ້ກະຈັ່ງຕິດ. ນ້ອງອຳຫາເງິນເກັ່ງໆເດີ ຫາເງິນເກັ່ງໆເນາະ ພໍໄດ້ຫາເງິນມາພໍໄດ້ທາສີເນາະ ຕິດປູກະໂລ ພີ່ນ້ອງເອີຍ. ບັດນີ້ພາກັນກິນເຂົ້າກິນນ້ຳນະ ເຮັດແນວກິນຢູ່ໃສນະ? ຢູ່ຫຼັງນັ້ນ. ເຮັດຢູ່ຫັ້ນບໍ່? ໂດຍ. ເຂົາຈະມານອນເນາະ. ໂດຍ. ຫຼັງນັ້ນບໍ່ໄດ້ມີໄຟຟ້າບໍ່ບັດນີ້ນະ? ມີຢູ່ ຕໍ່ໄປ. ຕໍ່ໄປບໍ່? ໄຟນີ້ເຂົ້າໃໝ່ໄດ້ບໍ່ ຫຼືວ່າໃດໆນີ້ນະ? ຫຼືວ່າ ເຂົ້າແຕ່ພຸ້ນ ແຕ່ວ່າຊ່າງມັນມາຍ້າຍ. ອໍ ແຄ່ວ່າຍ້າຍຊື່ແມ່ນບໍ່? ໂດຍ. ແຄ່ມາຍ້າຍ ນຶກວ່າເຂົ້າ ໄຟມັນເຂົ້າແຕ່ດົນແລ້ວແມ່ນບໍ່? ໂດຍ. ນອນໄດ້ເບິດທັງສອງຫຼັງເນາະ. ເນາະ. ໂດຍ. ເພາະຕົວນັ້ນກໍກໍ່ຄືກັນເດ້. ແຕ່ວ່າຕົວນັ້ນປວກຂຶ້ນຕົວນັ້ນ ຄືເຮົາເຫັນຕະກີ້ຫັ້ນແຫຼະ. ໂດຍ. ເອົາ ຈະບໍ່ມີຫຍັງມື້ນີ້ເດີ ມາຢ້ຽມເບິ່ງດີໆໄດ໋ ມາຢ້ຽມເບິ່ງ. ເພາະວ່າຊ່ວງນີ້ວ່າສ່ວນຫຼາຍກໍວ່າຂຶ້ນໄປທາງພະລານໄຊຫັ້ນນະ. ຂຶ້ນໄປວຽກທາງນັ້ນ ສ່ວນຫຼາຍກໍບໍ່ໄດ້ມາທາງນີ້ຫັ້ນນະພີ່ນ້ອງ. ກັບມື້ນີ້ກໍເຮົາບໍ່ໄດ້ຂຶ້ນໄປເນາະ ກັບມາວຽກແຕ່ວັດໂພນສິມ ແລ້ວກໍໄດ້ແວະເຂົ້າມາຫາທາງນ້ອງເພິ່ນກ່ອນຫັ້ນນະ ແວະມາເບິ່ງເນາະ. ໂທລະສັບໃຜລະບັດ? ໂອເຄ ໄດ້ຈັກນາທີແລ້ວ ໄປ ໄປພີ່ນ້ອງເອີຍເນາະ. ບໍ່ມີຫຍັງເດ້ມື້ນີ້ ມີແຕ່ຊິເອົາເງິນນີ້ແຫຼະໃຫ້ເດີ. ບໍ່ໄດ້ຊື້ຫຍັງມາຕ້ອນເດ້ເນາະ. ບໍ່ໄດ້ຊື້ນ້ຳຊື້ຫຍັງກິນເດີນ້ອງເດີ. ໂດຍ ໂດຍ. ບໍ່ມີຫຍັງ ມື້ນີ້ກະແວະມາຫຼິ້ນນຳນ້ອງເພິ່ນພີ່ນ້ອງເອີຍເນາະ ມາສະແດງຄວາມດີໃຈກັບທາງນ້ອງເພິ່ນ ທີ່ວ່າເຮືອນຊານກະແລ້ວແລ້ວ ໄດ້ຢູ່ໄດ້ນອນແລ້ວບາດນີ້ເນາະ. ດີໃຈນຳເດີນ້ອງເດີ. ໂດຍ. ເອົາ ຢູ່ດີມີແຮງເນາະ ຄ້ຳຄູນເຮືອນຊານໃໝ່. ທາງສັນມານເພິ່ນບໍ່ໄດ້ມາຢ້ຽມບໍ່ດຽວນີ້? ບໍ່ ຕັ້ງແຕ່ຂຶ້ນແລກ ມາຢູ່ ແຕ່ວ່າ ເຮົາກໍມາມື້ໃດວະ? ມື້ເພິ່ນເອົາພັດລົມໃຫ້ນ້ອງອ້ຳ. ເຂົາໄປຊື້ພັດລົມມາໃຫ້ບໍ່? ໂດຍ. ເອົາແລ້ວຊັ້ນເນາະ. ມີແຕ່ຍັງແຕ່ຕົວນີ້ແຫຼະ ຄຳວ່າໄມ້ເຊລາ ອັນຕົວມັນເດືອນ ຄຳວ່າຢາກອັດກໍອັດນີ້. ໂດຍ. ຈັກຕັບເກາະ? ເຫຼືອຢູ່ຕັບໜຶ່ງກັບສາມແຜ່ນ. ໜ້າຈະພໍຢູ່ນີ້. ແຕ່ວ່າ ໜ້າຈະພໍຂ້າງໃດຂ້າງໜຶ່ງຢູ່. ເອົາເມືອແລ້ວ. ຫຶ? ສາວຫວານເອົາເມືອແລ້ວ. ເອີ ລືມໄປເນາະ. ໂດຍ. ໄມ້ແປ້ນຫາບໍ່ມີບໍ່? ໄມ້ແປ້ນ. ວ່າມັນເປັນຫ້ອງ ປົກກະຕິເຮົາຊິເຮັດຫ້ອງ ປົກກະຕິເຮົາກໍ່ແມ່ນບໍ່ລະ? ໂດຍ. ເຮົາກໍ່ໃຫ້ປະຕູ ມັນກະບໍ່ເປັນຫຍັງ ອັນນີ້ມັນໂລ່ງໆເນາະ. ອັນທີ່ອັນ ເອົາໄມ້ ເຮັດໄວ້ ໄມ້ ເອີ ເອົາໄມ້ ໄມ້ນິ້ວບໍ່? ເອີ ໄມ້ນິ້ວກໍໄດ້ ໄມ້ໄຜ່ເນາະ ເຮົາຕອກ ບໍ່ ໄມ້ໄຜ່ ໄມ້ແບບຊີ້ກໍໄດ້ນີ້ ເອົາມານີ້ ໄມ້ແບບຊີ້ ໄມ້ເສດ ເອີ ໄມ້ເສດ ໄມ້ຫຍັງນີ້. ໂດຍ ອາດຊິໄດ້ໄປຊື້ຢູ່ໂຮງເລື່ອຍນະ ມາອັນນີ້ ລົດເຮົາຊິໄປແງກຢູ່ໃສບັດນີ້? ຖອຍຫຼັງມານີ້ບໍ່? ໄດ້ບໍ່? ຕ້ອງໄດ້ໄຂປະຕູເລີຍເນາະ. ເຮັດຮົ້ວໃໝ່ບໍ່ນີ້ນະ? ໂດຍ ເຮົາກໍເຮັດໃໝ່. ເວລາອັນໄປຫັ້ນໄປນີ້ພໍໄດ້ອັດໄວ້ເນາະ. ໂດຍ. ເຄື່ອງເຮົາກໍເບິດຄັກດີເນາະ ພໍດີດີດອເນາະ. ໂດຍ. ໂອ້ຍ ຍັງເຫຼືອແຕ່ບລັອກຈັກກ້ອນນະ ບລັອກນະ ຫຼາຍເຕີບບໍ່? ໜ້າຈະຫຼາຍເຕີບຢູ່. ທ່ອນໄວ້ ເຮົາກໍເກັບຕົວໃດມັນເປັນເສດເປັນຫຍັງ ເຮົາກໍ 2,000 ກ້ອນເດ້ພີ່ນ້ອງເນາະ. ຖືວ່າພໍເລີຍ ບໍ່ໄດ້ສັ່ງມາເພີ່ມອີ່ຫຍັງເລີຍ ພໍດີເລີຍ ພໍດີແລ້ວເລີຍເນາະ. ຄັນຄືວ່າກໍ່ຕົວນີ້ກໍຈັກວ່າຊິບໍ່ພໍບໍ່ຈັກ ຖ້າວ່າກໍ່ໄດ້ເນາະ. ໄປ ວ່າກັບເດີ. ເອົາ ຢູ່ດີມີແຮງເດີ ຄຳຄູນເນາະ ເຮືອນໃໝ່ເນາະ. ໄປຊະພີ່ນ້ອງ ເຮົາກໍຊິໄດ້ກັບແລ້ວແຫຼະບາດນີ້ເນາະ. ມື້ອື່ນກໍຊິເດີນທາງຂຶ້ນໄປພຸ້ນແຫຼະ ທາງບ້ານຕຸໂຈຍພຸ້ນແຫຼະພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີເນາະ. ໂດຍ.